ນີ້ ເປັນວອຍ 5 ເດີທຸກຄົນ ວອຍ 5500 ວັດ. ດຽວພາມາເບິ່ງເຄື່ອງປັ່ນໄຟກ່ອນພີ່ນ້ອງ. ບ້ານນີ້ບໍ່ມີໄຟຟ້າເດີ ເອົາຕົວນີ້ລະປັ່ນໄຟທຸກຄົນ. ນັ້ນ ເບິ່ງເດີ. ສະບາຍດີທຸກຄົນ ຕອນນີ້ສາລີຢູ່ທີ່ບ້ານ ບ້ານສາລີເອງເດ້ນີ້ເດ້. ດຽວອວຍກ້ອງຝັ່ງນີ້ກ່ອນ ອວຍກ້ອງຝັ່ງນີ້ໃຫ້ໜຶ່ງຈຸດ. ມື້ນີ້ມີຄລິບງານກິນດອງງານແຕ່ງເດີພີ່ນ້ອງເດີ ແຕ່ວ່າພິເສດມື້ນີ້ເລີຍກໍຄືສາລີໄດ້ຖ່າຍທຳວົງໝູ່ເພື່ອນສາລີອີກເທື່ອໜຶ່ງ. ເພາະວ່າມື້ຫຼັງນີ້ ຄືນວານນີ້ ໝູ່ສາລີໄປເປີດທີ່ເຂດເມືອງເຊໂປນນັ້ນແຫຼະ ແຕ່ວ່າທາງເຂົ້າເມືອງເວລະສາລີບໍ່ໄດ້ໄປ. ມື້ນີ້ກໍເລີຍມາເກັບພາບບັນຍາກາດງານກິນດອງເຮືອນເຈົ້າສາວ ງານແຕ່ງງານໃນຈຸດນີ້ ແຕ່ວ່າວົງເຄື່ອງສຽງລົງນຳ ແລ້ວກໍອຸປະກອນຫຼາຍຢ່າງເດີ. ມື້ນີ້ດຽວຊິເກັບພາບຕໍ່ເນື່ອງພີ່ນ້ອງ ໝູ່ສາລີດຽວມາແຫຼະ ຕອນນີ້ 2-3 ໂມງແລ້ວ ຈະໄດ້ຕິດຕັ້ງ ແລ້ວກໍເກັບພາບການເທິງຢູ່ຄົວກິນອາຫານ. ນີ້ເຂົາກຽມອາຫານຢູ່ເດ້ ຝັ່ງງານແຕ່ງນີ້ຖືວ່າຄ້າຍກັບຄລິບຫຼັງຢູ່ ແຕ່ວ່າຈະມີຄວາມແຕກຕ່າງປະປົນກັນໄປ. ທາງບ້ານເຈົ້າບ່າວ ບ້ານຂະນີນ ບ້ານທີ່ບໍ່ມີໄຟຟ້າ ສຳລັບບ້ານເຈົ້າບ່າວ ດຽວຊິພາກັນສົ່ງເຈົ້າສາວໄປພຸ້ນແຫຼະ ກໍຄືມື້ອື່ນ. ອັນນີ້ອາຫານເຂົ້າແກງ ແລະ ເຂົ້າຕົ້ມກັນແດ່ ອັນນີ້ໜ້າຈະເປັນກະດູກໝູຕົວນີ້ ງົວ ເຂົາກຽມທຳອາຫານນີ້ໃສ່ຜັກຕ່າງໆ. ກຽມທຳອາຫານຫຼາຍໆຢ່າງ ແຂກຄົນທີ່ມາຮ່ວມໃນງານໄດ້ຮັບປະທານອາຫານຄ່ອນຂ້າງຫຼາຍຢ່າງນະ ຈະມີການກິນງົວກິນຄວາຍປະປົນກັນໄປ. ມື້ອື່ນກໍຈະມີການກິນອີກຕໍ່ເນື່ອງ ແຕ່ວ່າມື້ນີ້ໃຫ້ເຫັນປະມານນີ້ແຫຼະ ຊິເກັບພາບຟັງເຄື່ອງສຽງໄປນຳ ເກັບພາບຣີວິວເຄື່ອງສຽງໄປນຳພີ່ນ້ອງ. ອີກໜຶ່ງຄລິບທີ່ມີຄວາມແຕກຕ່າງ ແລ້ວກໍຢູ່ບ້ານສາລີເອງ ເປັນປີນີ້ຖືວ່າຄລິບແລກທີ່ຖ່າຍຢູ່ບ້ານຕົວເອງນະສາລີ. ອັນນີ້ບ່ອນເຂົາປຸງອາຫານເດີທຸກຄົນເດີ ເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວກໍຫຼັງນີ້ລະ. ດຽວຊິມີເຄື່ອງສຽງລົງມາ ກໍຈະໄດ້ຕິດຕັ້ງຫຼາຍໆຢ່າງໄປນຳ ເກັບພາບງົວຄວາຍນະ. ສັງເກດທາງພຸ້ນນະ ງົວອີກສອງໂຕໜຶ່ງ ແລ້ວກໍຄວາຍໂຕໜຶ່ງ ເຂົາໜ້າຈະໄດ້ກິນສຳລັບມື້ອື່ນແລ້ວນັ້ນເດີ. ແຕ່ວ່າມື້ນີ້ນີ້ລຸ້ນນຳກັນພີ່ນ້ອງ ເກັບພາບຫຼາຍໆຢ່າງໄປນຳ. ອີກໜຶ່ງກິດຈະກຳ ທັງໂຕະທັງເຕັນຝັ່ງນີ້ ອັນນີ້ທັງນ້ຳແຂງເນາະ. ບາດນີ້ທີມງານເຄື່ອງສຽງມາແລ້ວ ບາດນີ້ລົດກໍມາແລ້ວນີ້ ຊິໄດ້ຕິດຕັ້ງຕູ້ໄປນຳສາລີກໍ ເພາະວ່າຕູ້ມາແລ້ວ ຊິໄດ້ເກັບພາບ ແລະ ຖ່າຍທຳຕໍ່ເນື່ອງໄປນຳ. ອີກໜຶ່ງກິດຈະກຳພີ່ນ້ອງ ບາດນີ້ ງານແຕ່ງ ເປັນງານແລກທີ່ໝູ່ສາລີລົງມາທີ່ບ້ານສາລີເອງເລີຍ. ມື້ນີ້ກໍຖືວ່າເປັນງານແລກເລີຍນະ ວົງທອງມິວສິກນີ້ລະນີ້. ເອົາ ແຕ່ນີ້ເບຍພ້ອມມານີ້ ເອົາ ເຂົາໜ້າຈະໄປກິນໃນງານ. ນີ້ ບາດນີ້ເອົາລົງຕູ້ກ່ອນພີ່ນ້ອງ. ສະຖານທີ່ຕັ້ງກໍນີ້ເດ້ ບໍ່ໄດ້ມີເຫຼັກຮອງອີ່ຫຍັງເລີຍເດ້ ກໍຄືເອົາໄມ້ພວກນີ້ຮອງເລີຍ ແລະ ຊິເກັບພາບຫຼາຍໆຢ່າງພີ່ນ້ອງ. ຖ້າໄຟພໍນີ້ ສຽງອັນໜ້າຈະສະຖຽນໄດ້ຢູ່ ນິ່ງຢູ່ໄຟ ຢ້ານໄຟບໍ່ສະຖຽນນະ ເຂົາໄຟບໍ່ພໍນີ້. 8x8 ມື້ນີ້ພີ່ນ້ອງ ລະບົບສອງທາງ. ແຕ່ກ່ອນກໍໃຊ້ສາມທາງ ຕັ້ງແຕ່ມາໃຊ້ຄອດຂອງແບນຊັ້ນຊາວນີ້ ຖ້າລຸ້ນນຳກັນພີ່ນ້ອງ. ຕອນນີ້ເອົາຕູ້ເບດລົງແລ້ວເດ້ພີ່ນ້ອງ ກໍຄືສີ່ໜ່ວຍລົງໄປແລ້ວນີ້. ຕູ້ເບດນີ້ແປດດອກທຸກຄົນ ແປດດອກແປດໜ່ວຍ ດອກ 18 ລົງໄປແລ້ວບາດນີ້. ຕັ້ງຊັ້ນລຸ່ມນີ້ສີ່ ຊັ້ນເທິງນີ້ສີ່ ສອງຊັ້ນສຳລັບສຽງເບດ. ນີ້ນ້ອງໆເພິ່ນທີມງານ ໜ່ວຍສຸດທ້າຍບາດນີ້ ຕູ້ເບດນີ້ເດ້ ໜ່ວຍສຸດທ້າຍຂຶ້ນໄປແລ້ວບາດນີ້. ຊິໄດ້ຕໍ່ໄດ້ບັດນີ້ ຂັ້ນຕອນຫຼາຍໆຢ່າງພີ່ນ້ອງ ເທົ່າທີ່ສາລີເກັບພາບຕໍ່ເນື່ອງໄດ້ໃນງານແຕ່ງມື້ນີ້. ຂຶ້ນໄປໝົດແລ້ວພີ່ນ້ອງ ກໍຄືສາລີຕັ້ງແລ້ວແລ້ວເດີ ແຕ່ວ່າເກັບພາບໄດ້ບາງຈຸດບາງຊ່ວງ. ສຽງກາງດອກ 12 ຂານີ້ທັງໝົດ ມັນຈະມີດອກໜຶ່ງເປັນດອກແມ່ເຫຼັກລີໂອນີ້ນະ ບໍ່ຈື່ວ່າດອກໃດ ໜ້າຈະເປັນດອກນີ້ນະພີ່ນ້ອງ ສອງດອກ ກາຍນັ້ນກໍຂານີ້ ໂຄງຫຼໍ່ທັງໝົດ. ສ່ວນຕູ້ເບດນີ້ ສະເພາະຊັ້ນເທິງນີ້ ເປັນວອຍ 5 ເດີທຸກຄົນ ວອຍ 5500 ວັດ. ດອກໂຕສີເຫຼືອງຂອບມັນຈະເປັນຫຼ່ຽມໆ ມັນແຫຼະພີ່ນ້ອງ ສາລີບໍ່ແນ່ໃຈວ່າເປັນຍີ່ຫໍ້ໃດນະ. ມັນເປັນໂຄງຫຼໍ່ທັງໝົດ ແຕ່ວອຍ 5 ໂຕນີ້ ຖ້າໄຟຟໍນະ ສາລີບອກເລີຍວ່າສຽງນີ້ໜັກແໜ້ນ. ວອຍ 5 ສີ່ດອກຊັ້ນເທິງ ແລ້ວກໍຊັ້ນລຸ່ມນີ້ມີອັນວອຍ 5 ອີກດອກໜຶ່ງ ກໍຄືທັງໝົດນະ ວອຍ 5 ນີ້ຫ້າດອກ ກາຍນັ້ນກໍເປັນວອຍ 4 ແຕ່ວ່າດອກ 18 ທັງໝົດເດີພີ່ນ້ອງເດີ. ສ່ວນທາງຫຼັງກໍຈະເປັນການຕໍ່ແບບນີ້ເລີຍ ພວກເຮົາບໍ່ໄດ້ໃສ່ສະປີກຄອນ ໜ້າຈະປີກວ່າແລ້ວລະ ເພາະວ່າແບບນີ້ສາລີຄິດວ່າຈະໂອເຄກວ່າສຳລັບງານບ້ານນອກບ້ານນາ. ຖ້າວ່າເປັນສະປີກຄອນ ມັນຈະມີອາການຕິດບໍ່ຕິດນີ້ ຖືວ່າເຮັດໃຫ້ເຄື່ອງສຽງ ໂດຍສະເພາະດອກວັດສູງໆນີ້ ມັນຈະບໍ່ໂອເຄສຳລັບໝໍສະປີກຄອນນີ້. ຖ້າວ່າເປັນໄປຊື້ໂຕດີລາຄາແພງຂຶ້ນນີ້ ອາດຈະທົນທານ ແລະ ໃຊ້ງານໄດ້ນານ ຫຼື ດົນ. ແຕ່ວ່າຄັນແບບສະປີກຄອນກອກແກກທົ່ວໄປນີ້ ຕາມຮ້ານທົ່ວໄປນີ້ ສາລີບອກເລີຍວ່າບໍ່ທົນພີ່ນ້ອງ. ສຽງກາງກໍຄືກັນ ພວກເຮົາຖອດອອກມາເລີຍ ມີແຕ່ສຽງແຫຼມ. ສຽງແຫຼມນີ້ມັນກິນໄຟບໍ່ຫຼາຍ ມັນເນື່ອງຈາກວ່າມັນດຶງໄຟບໍ່ຫຼາຍ ເນື່ອງຈາກມັນໜ້າຈະຕໍ່ໄດ້ຢູ່. ເຈົ້າພາບຜູ້ນີ້ອ້າຍໃຫຍ່ເນາະ ເຈົ້າພາບພໍ່ ພໍ່ຂອງເຈົ້າສາວເນາະ. ແມ່ນ ມື້ແລງພອນແລ້ວເນາະ. ແມ່ນ ທາງອັນສອງຝັ່ງສອງຝ່າຍເພິ່ນຊິໄດ້ພອນຕອນແລງ. ຖ້າລຸ້ນພີ່ນ້ອງ ເຈົ້າພາບຍົກໂປຢ່າງດຽວເລີຍ. ທາງເຄື່ອງສຽງບັດນີ້ພວກເຮົາຕໍ່ກັນແລ້ວແລ້ວ. ໂຕນີ້ຄັບເບດເດີພີ່ນ້ອງເດີ ກົດໂມໂນ ມີຢູ່ແປດດອກສຳລັບຕູ້ເບດ. ໂຕນີ້ແອມມາຕິນ ໂຕນີ້ NPE 1800 ໂຕນີ້ ແລ້ວກໍມີຄອດຂອງອັນແບຣນຊັນຊາວ. ພວກເຮົາໃຊ້ມິກເຊີຢາມາຮານະທຸກຄົນ ມິກເຊີຢາມາຮາ ຂີ້ຝຸ່ນຫຼາຍ. ງານລ່າສຸດນີ້ໝູ່ສາລີໄປເປີດ ໂຕນີ້ 1800 MPE ໃຊ້ມາດົນແລ້ວລະ. ແລ້ວກໍມີຄອດພິເສດເລີຍ ກໍຄືຄອດໂຕນີ້. ເມື່ອກ່ອນໃສ່ EQ ໃສ່ຄອດຕະຫຼາດທົ່ວໄປ ແຕ່ວ່າປັດຈຸບັນນີ້ໃສ່ຄອດໂຕນີ້ ສາມາດຫຼິ້ນສອງທາງສາມທາງໄດ້ໂຕນີ້. ແຕ່ວ່າພວກເຮົາເຮັດສອງທາງກໍສາມາດປັບຄວາມຖີ່ແຫຼມໄດ້. ແຕ່ວ່າເບດໂຕນີ້ ເບດນີ້ 42,500 ວັດ. ໂຕນີ້ຄັບເບດນະພີ່ນ້ອງນະ. ພວກເຮົາເລັງດອກ 18 ນີ້ຖືວ່າເຫຼືອໆແລ້ວລະ. ປົກກະຕິເລັງກາງປະມານນີ້ກໍຖືວ່າອອກແລ້ວລະ. ແຕ່ວອຍ 5 ນີ້ ຖ້າວ່າໄຟດີ ສາລີບອກໄດ້ວ່າສຽງມັນຈະອອກມາໂທນໃຫຍ່ໆ ຕາມສະເປັກດອກວອຍ 5 ນັ້ນແຫຼະ. ຖ້າວ່າດອກ 18 ເປັນວອຍ 4 ກໍອີກແບບໜຶ່ງພີ່ນ້ອງ. ເອົ້າ ສ່ວນຕໍ່ກໍຕໍ່ຄົບເລີຍ. ຄອດນີ້ທາງຫຼັງເຂົາຕໍ່ກັນແບບນີ້ເດີພີ່ນ້ອງ. ສາລີເອົາໂມໂນກໍຄືສອງສາຍ ສອງເສັ້ນນີ້ໄປຫາສີແດງນີ້ໄປຫາເບດ ແລ້ວແຕ່ນີ້ເສັ້ນດຽວນີ້ໄປຫາສຽງກາງ ກໍຄືໂມໂນ NPE ກັບໂມໂນ ທັງໝົດມີສອງແທ່ນສຳລັບສຽງເບດສຽງກາງ. ແລ້ວກະທັງໂຕະທັງແທ່ນບັດນີ້ພ້ອມແລ້ວ ພ້ອມລັ່ນ ພ້ອມປ່ອຍສັນຍານສຽງ. ມື້ແລງພີ່ນ້ອງ ບັດນີ້ຖ້າລຸ້ນ. ນີ້ ອອກມາແລ້ວສີ່ນ້ອງສາວເນາະ. ນ້ອງສາວວ່າຊັ້ນ ທາງເຈົ້າສາວ ເຈົ້າບ່າວນີ້ມາແລ້ວບໍ່? ມາແລ້ວວ່າຊັ້ນເນາະ ກຳລັງອົດໃຈລໍກັນເດີ ອີຕາກໍສົມເດີວ່າຊັ້ນ. ຍັງໜຶ່ງຂັນ ຍັງບໍ່ຄົບ ທາງເຈົ້າບ່າວ. ທາງເຈົ້າບ່າວເຮົານີ້ ຫຍັບໄກໆແດ່ເດີ ທາງ ຫຍັບໄກໆເຂົ້າຫາເຈົ້າສາວແດ່ວ່າຊັ້ນເນາະ. ອີຕາກໍສົກຊິນັບ ນີ້ ໂອ້ ສະແດງວ່າເນາະ. ຫຍັບເຂົ້າໄກໆແດ່ເດີ ສວດໆກັນໄປ. ຮອບປະຖົມມະເລີກ ເຈົ້າສາວເຈົ້າບ່າວອອກພອນບັດນີ້ 7 ໂມງ 8 ໂມງຕອນນີ້. ເລື່ອງງານສຸຂະພາບແຂງແຮງ ພາລະກິດຂອງທາງເຈົ້າບ່າວເຈົ້າສາວເນາະ. ຈົບລົງໄປຮອບເຈົ້າສາວເຈົ້າບ່າວພີ່ນ້ອງ ຕອນນີ້ ເຈົ້າ ຂໍຂອບໃຈ. ເອົາສອງເພງສອດເດີ ສອງເພງສອດເດີ ເຈົ້າບ່າວເຂົ້າ. ຕອນນີ້ຕອນເຊົ້າພີ່ນ້ອງ ເພິ່ນປະກາດຜູກແຂນເລີຍນີ້ ເຈົ້າສາວເຈົ້າບ່າວຊິໄດ້ຜູກແຂນພິທີໃນເຮືອນເຈົ້າພາບນີ້ແຫຼະພີ່ນ້ອງ. ສາລີຢູ່ໃນຕະຫຼາດຕອນນີ້ຊຸນລະມຸນ ຄົນຕອນເຊົ້ານີ້ຖືວ່າມາຫຼາຍແລ້ວ. ຊິມີຂັ້ນຕອນສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ກໍຄືບ້ານຂະນີນ ຫ່າງອອກຈາກຈຸດນີ້ໜ້າຈະເກືອບໆ 10 ກິໂລ. ແລະຊິເກັບພາບຫຼາຍໆຢ່າງໄປນຳພີ່ນ້ອງ ຈຸດນີ້ຕອນເຊົ້າມື້ນີ້. ຮອບລຳວົງສາມັກຄີວ່າຊັ້ນ. ຜູກແຂນບັດນີ້ຕອນເຊົ້າ ເຈົ້າ ໃນເຮືອນນີ້ລະເຈົ້າພາບ. ເອົາ ຜູ້ໃດມາຕອນເຊົ້າກໍຮອບກ່ອນເນາະ. ເອົາເຊີນເດີ ທັງອັນນ່າ ເຈົ້າພາບທັງສອງກ້ຳສອງຝ່າຍນີ້ ຜູກແຂນເຈົ້າບ່າວແລ້ວກໍພ້ອມດ້ວຍທາງ ຝັ່ງເຮືອນຄົວນີ້ຊຸນລະມຸນນະຄົນ ເຂົາທຳຢູ່ຄົວກິນຢູ່ຝັ່ງນີ້ ອີກຝັ່ງໜຶ່ງກໍຜູກແຂນ. ອັນນີ້ນ້ອງໆເພິ່ນແກງອາຫານສຳລັບທາງເຮືອນຄົວ ເຂົາເຮັດຢູ່ແບບ ເຮັດກິນແບບນີ້ເລີຍເດ້ນີ້ ທັງຖ້ວຍທັງໝໍ້ເຕັມອາຍະເລີຍ. ເຂົາເຮັດຄວາຍຕັ້ງແຕ່ມື້ຄືນນະ ສາລີເກັບພາບຕອນນີ້ຖືວ່າໃຫ້ເຫັນພໍ ເກັບພາບເລັກນ້ອຍ. ອັນນີ້ໜັງງົວ ໜັງຄວາຍນະ ບໍ່ແມ່ນງົວເນາະ ຄວາຍ ລືມແລ້ວ ຄວາຍ. ຄວາຍ ຄວາຍ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວກໍພາກັນສົ່ງເຈົ້າສາວເດີພີ່ນ້ອງເດີ ຂັ້ນຕອນຈຸດນີ້. ຕອນນີ້ຜູກແຂນເດີ ເຂົາຜູກແຂນແລ້ວກໍອົບຮົມຫຼາຍໆຢ່າງ ວຽກໃນເຮືອນ. ດຽວຊິຂຶ້ນໃຫ້ FC ໄດ້ເຫັນໜ້ອຍໜຶ່ງກ່ອນພີ່ນ້ອງ. ຢູ່ໃນຂັ້ນຕອນອົບຮົມກ່ອນຊິສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ. ເຂົາອົບຮົມເປັນພາສາຊົນເຜົ່າໄປນະ. ສາລີຖ່າຍເຫັນປະມານນີ້ ດຽວຊິມີການສົ່ງເຈົ້າສາວ ຊິເກັບພາບຫຼາຍຢ່າງໄປນຳ. ເອົາ ຮອບລຳວົງ ເຈົ້າບ່າວ ເຈົ້າບ່າວ ບັດນີ້ເຈົ້າບ່າວລົງມາແລ້ວບັດນີ້. ຮອບລຳວົງກ່ອນວ່າຊັ້ນເນາະ. ເຈົ້າບ່າວລົງມາແລ້ວບັດນີ້ ເຈົ້າສາວຈະລົງຕາມໄປພີ່ນ້ອງ. ເຈົ້າສາວລົງມາແລ້ວພີ່ນ້ອງ ບັດນີ້ນີ້ແຫຼະຂັ້ນຕອນງານແຕ່ງ. ເຂົ້າມາແລ້ວເນາະ ທາງເຈົ້າບ່າວເຈົ້າສາວບັດນີ້. ຫຼັງຈາກທີ່ລົງມາກໍຊິໄດ້ຟ້ອນໃນໜ້າເວທີ ຖ້າລຸ້ນພີ່ນ້ອງຕອນເຊົ້າອີກໜຶ່ງບັນຍາກາດ. ກໍຖືວ່າເຫັນຄວາມເປັນພິທີຂອງໝູ່ບ້ານຂອງສາລີເອງເລີຍ. ນີ້ເຈົ້າບ່າວເຈົ້າສາວກ້າວມາແລ້ວ ຫຼັງຈາກທີ່ເຂົາຟ້ອນໜ້າເວທີ ຫຼືວ່າຈຸດທີ່ ເອົາ ເຊີນເດີ ທາງຜູ້ແສຜູ້ສາວເດີ. ນີ້ ອັນນີ້ເຄືອມ່ອນ ນີ້ເຄື່ອງຂອງຂອງເຈົ້າສາວ ແລະ ເຈົ້າບ່າວກໍພາກັນເອົາໄປທີ່ບ້ານຂອງເຈົ້າບ່າວເດ້. ເອົາ ເຊີນ ກໍຊິໄດ້ຟ້ອນຕາມຮີດຄອງປະເພນີພີ່ນ້ອງ. ສ່ວນຫຼາຍບາງໝູ່ບ້ານນະເຂົາບໍ່ ໄດ້ຟ້ອນ ຊິປ່ອຍເພງເດີ ທາງເຈົ້າບ່າວເຈົ້າສາວເຮົານີ້ ເຈົ້າ. ຂອບໃຈເດີເນາະ ຈາກໃຈຈິງມືຄີບອດ ໄປພີ່ນ້ອງເອີຍເນາະ. ເອົາ ຂໍຂອບໃຈທັງເຈົ້າບ່າວເຈົ້າສາວເນາະ ສຳລັບລຳວົງ. ອັນນີ້ທີມງານເອົາຂຶ້ນນະ ໝູ່ເພື່ອນວົງນີ້ຖືວ່າເອົາຂຶ້ນຕູ້ແລ້ວ ບັດນີ້ຊິໄດ້ເດີນທາງກັບ ລວມທັງໝົດນີ້ 12 ໜ່ວຍແລ້ວຕູ້ນີ້. ເອົາ ຕັດພາບມາທີ່ບ້ານເຈົ້າບ່າວ ທາງໜ້ານີ້ບ້ານເຈົ້າບ່າວ ຫຼືວ່າເຮືອນເຈົ້າບ່າວ. ແຂກຄົນນີ້ຖືວ່າ ໂອ້ ຄຶກຄື້ນແລ້ວ ບັດນີ້ແດດແຮງແລ້ວ ຜູ້ຄົນກໍຈະໄດ້ກິນເຂົ້າຮັບປະທານອາຫານແລ້ວ. ທາງໜ້າກໍຈະມີຜູ້ສາວນຳນີ້ ເອົາ ແລ້ວກໍຟັງເຄື່ອງສຽງ ບັດນີ້ວົງນີ້ນະ ວົງເຈົ້າຂອງເຄື່ອງສຽງແນວໃດກໍ ວົງໃດກໍລືມແຫຼະ ເກດອອດິໂອຊາວ ວົງເກດອອດິໂອຊາວ ພີ່ນ້ອງ. ວົງນີ້ເຄີຍຖ່າຍໃນຊ່ວງຫຼັງ ຣີວິວຕູ້ເພິ່ນໄດ໋ ແຕ່ວ່າບໍ່ໄດ້ຖ່າຍເພິ່ນອອກງານ. ອັນນີ້ເພິ່ນອອກງານ ງານນີ້ຖືວ່າ ໂອ້ ພີ່ນ້ອງ ຄົນນີ້ຫຼາຍເດ້ ເດີ່ນກວ້າງ ເປີດເພງຢູ່ ຟັງເຄື່ອງສຽງນະ. ດຽວພາມາເບິ່ງເຄື່ອງປັ່ນໄຟກ່ອນພີ່ນ້ອງ. ບ້ານນີ້ບໍ່ມີໄຟຟ້າເດ້ ຄືເອົາຕົວນີ້ລະປັ່ນໄຟທຸກຄົນ ບ້ານບໍ່ມີໄຟ. ເພິ່ນໄຟບໍ່ແຮງແລ້ວ ເພິ່ນຕໍ່ແຕ່ສີ່ໜ່ວຍເດ້ພີ່ນ້ອງນີ້ນະ ກໍຄືສອງໜ່ວຍນະເພິ່ນບໍ່ໄດ້ຕໍ່ ຕູ້ເບສຫົກໜ່ວຍເດ້ ແຕ່ວ່າກາງນະເພິ່ນໃສ່ໝົດສີ່ ກໍຄື 4 ຄູນ 4 ແລ້ວຕອນນີ້. ພີ່ນ້ອງ ສູດຕູ້ເພິ່ນນີ້ ສຽງແດງດັງແຮງນະ ສະລີອະທິບາຍໄດ້ບາງຈຸດບາງຊ່ວງ. ຕອນນີ້ສະລີຢູ່ຝັ່ງນີ້ ດ້ານຫຼັງ ດ້ານຫຼັງໄດ້ນີ້ ກຸ່ມໄວລຸ້ນກໍຢູ່ຝັ່ງນີ້ລະ ຈອດລົດຈັກມໍເຕີໄຊ. ອັນນີ້ເຈົ້າບ່າວພີ່ນ້ອງ ສະລີບໍ່ໄດ້ຂຶ້ນໄປຜູກຂ້າງໃນນະ ເນື່ອງຈາກວ່າຄົນເຕັມ ແລ້ວສະລີຊິຜູກໃນຈຸດນີ້ເລີຍ. ນີ້ເຈົ້າບ່າວໃສ່ແວ່ນເທ່ຢ່າງດີບັດນີ້. ເອົ້າ ດຽວຊິຜູກແຂນເພິ່ນກ່ອນ. ເອົາ ບັດທີນີ້ສະລີຢູ່ໃນຈຸດເຄື່ອງສຽງນີ້ລະພີ່ນ້ອງ ພາມາເບິ່ງເຄື່ອງສຽງເຄື່ອງປຸງຂອງເພິ່ນ. ມີເອັມສອງແທ່ນ ແທ່ນເທິງນີ້ໜ້າຈະແກ່ກາງ ຕົວນີ້ສີ່ໜ່ວຍ ສີ່ດອກ ດອກ 15 ຕົວລຸ່ມນີ້ຄັບເບສ ສີ່ດອກ ເພິ່ນເປີດສີ່ດອກ ຕູ້ຫົກໜ່ວຍ ແຕ່ວ່າເປີດສີ່ດອກ. ອັນນີ້ເຄື່ອງປຸງເພິ່ນໃສ່ຫຍັງ ຄອດ ມີປີ້ ມີຄອດ ເພິ່ນໃສ່ແຕ່ໂຕສອງທາງ ໂຕສາມທາງເພິ່ນບໍ່ໄດ້ໃສ່ຕົວນີ້. ຄົນນີ້ຖືວ່າຫຼາຍເດ້ ບັດນີ້ຄຶກຄື້ນ ທາງນີ້ຜູ້ແຊຜູ້ສາວເຕັມເລີຍໃນໂຕະໃນເຕັນນີ້ນະ. ເຂົາຊິໄດ້ອອກພອນບັດນີ້ ແລ້ວກໍລວມທັງແຂກເນາະ. ເອົາ ຮອບນີ້ເປັນຮອບສາມັກຄີພີ່ນ້ອງເອີຍ. ເຊີນທາງເຈົ້າບ່າວເຈົ້າສາວເພິ່ນປາກົດການໜ້າເວທີແດ່ ເອົາ ເພື່ອໄວ້ເປັນການຮັກສາສີມາລາ ເຊີນທາງເຈົ້າບ່າວເຈົ້າສາວເພິ່ນກໍແລ້ວກັນ. ເຈົ້າສາວ ເຈົ້າສາວອອກພອນບັດນີ້. ເຈົ້າ ຂັນກະດອ ຂັນວຽງວ່າຊັ້ນເນາະ. ຕອນນີ້ແລ້ວກໍຍັບໃຫຍ່ໃສ່ສວຍກັນເຂົ້າມາເນາະ ຈະເປັນການຮັກສາເສຍເວລາພີ່ນ້ອງເອີຍ. ນ້ຳໄຫຼບົນທາງຟ້າ ເວລາບາດານສາຄົນວ່າຊັ້ນເນາະ. ເອົາຫອມແກ້ມກັນເດີເຈົ້າບ່າວເອີຍ ຈັ່ງເປັນເດີ ຄັນບໍ່ຫອມແກ້ມຢ່າຊິສູ້ບໍ່ດັງວ່າຊັ້ນເນາະ. ເຈົ້າສາວເຈົ້າບ່າວອອກພອນພີ່ນ້ອງ ບັດນີ້ຖ້າລຸ້ນນຳກັນ ນີ້ບັດນີ້ ຮອບນີ້ເປັນຮອບ ອັນນີ້ຜູ້ສາວບັດນີ້ ເອົ້າ ຜູ້ສາວທາງບ້ານເຈົ້າບ່າວຊິໄດ້ອອກພອນນຳ. ໂຄສົກດີເຈອາຄຳກໍລຸຍຢ່າງດຽວເລີຍບັດນີ້. ເຂົ້າພອນລໍປະຖົມມະເລີກພີ່ນ້ອງ. ຜູ້ສາວອອກຟ້ອນບາດນີ້ພີ່ນ້ອງ ເຮົາຟ້ອນ ອັນນີ້ຄືຜູ້ສາວທາງເຄີຍເດີພີ່ນ້ອງ. ຈອດ ຈອດກັນເດີຜູ້ສາວເອີຍ. ຜູ້ສາວບໍ່ບ້ານຄະນີນ ຜູ້ສາວເຂົາຟ້ອນ ຟ້ອນແລ້ວກະນັ່ງມາ ມານັ່ງນີ້ໄດ້ບາດນີ້ນີ້ ເພາະວ່າແດດແຮງພີ່ນ້ອງເອີຍ ເຂດຝັ່ງຕູນນະ ແດດແຮງຂະໜາດເລີຍ. ໂຄສົກນີ້ຢູ່ທາງພີ້ເດີພີ່ນ້ອງ ຫ່າງອອກຈາກຕູ້ປະມານຢູ່ 30 ແມັດນີ້ລະໂຄສົກ ເຈົ້າ ຢູ່ພຸ້ນ ຕູ້ ແລ້ວຢູ່ນີ້ໂຄສົກ ຊິໄດ້ກັບກ່ອນໄດ໋ໂຄສົກເອີຍ ຖ່າຍປະມານນີ້ກ່ອນ. ເອົາ ໂຄສົກກໍໂຄສົກ ຈຳເປັນວ່າຊັ້ນເນາະ ຈຳເປັນເນາະ. ເອົາ ບາດນີ້ ສະບາຍດີທຸກຄົນ ສາລີຢູ່ທີ່ໝູ່ບ້ານແຫ່ງໜຶ່ງ ບ້ານຫີນສະໂງມພີ່ນ້ອງ. ສາລີກັບມາຈາກຈຸດງານແຕ່ງບ້ານຄະນີນ ແລ້ວກໍບ້ານສາລີ. ອັນນີ້ກໍຖືວ່າເປັນບ້ານສາລີອີກບ້ານໜຶ່ງ. ມື້ນີ້ມາໃນຄລິບງານແຕ່ງງານກິນດອງພີ່ນ້ອງ ກໍຄືມີເຄື່ອງສຽງວົງນີ້ ສາລີເອີ່ຍເຖິງໃນຄລິບຫຼັງກໍຖືວ່າຫຼາຍເທື່ອຫຼາຍຄັ້ງແລ້ວລະ ແຕ່ວ່າມາໃນມື້ນີ້ກໍຄືຊິເກັບພາບ ແລະ ຕິດຕັ້ງ ຊິໃຫ້ FC ໄດ້ຊົມ. ອັນນີ້ຕູ້ເບສຂອງເພິ່ນເດີ ທາງຫຼັງນີ້ລົດແຕ່ແກ່. ມື້ນີ້ນີ້ເປັນບ້ານໜຶ່ງທີ່ວ່າຢູ່ຕິດກັບຖະໜົນທາງ. ບາດນີ້ຊິເອົາລົງເຄື່ອງປຸງໄດ້ນີ້ເດ້ ຊິໄດ້ຕໍ່ເຄື່ອງສຽງບາດນີ້. ນີ້ ຝັ່ງນີ້ເປັນຊຸດບ່ອນທີ່ເພິ່ນເອົາໄວ້ພາວເວີນີ້. ເອົ້າ ນີ້ ມື້ນີ້ສາລີມາຕໍ່ຕົວນີ້ພ້ອມເດີ ຕໍ່ອັນຄອດຊັ້ນສາວ ອັນນີ້ເຂົາຢືມມາໃສ່ ນີ້ກໍຕໍ່ໃສ່ນີ້ ຕໍ່ຊັ້ນສາວ ມີມິກເຊີ ນີ້ ຈາກຄອດໄປຫາມິກເຊີ ຈາກມິກເຊີໄປຫາພາວເວີແອມເລີຍ. ອັນນີ້ ສ່ວນຂອງເກົ່າຂອງເພິ່ນກໍຈະມີອັນ ມີຄອດສາມທາງ DBX ແລ້ວກໍຄອດ ແລ້ວກໍປີ. ມື້ນີ້ບໍ່ໄດ້ໃສ່ ຊິລອງໃສ່ຕົວນີ້ເບິ່ງ ຖ້າວ່າສຽງດີນີ້ກໍ ເພິ່ນກໍຕັດສິນໃຈຢາກໄດ້ຫັ້ນແຫຼະ ຄວາມໝາຍພີ່ນ້ອງເນາະ. ລຸ້ນນຳກັນບາດນີ້ ຕໍ່ກ່ອນ ເວລາຄ່ຳແລ້ວຕອນນີ້. ຕົວນີ້ພາວເວີ ຕົວນີ້ພີ່ນ້ອງ ພາວເວີເພິ່ນເອົາລົງແລ້ວນີ້. ຕົວນີ້ກໍຕູ້ ຕົວນີ້ສອງໜ່ວຍຕູ້ເບສ ອັນນີ້ກໍຕູ້ຄືກັນ ແປດໃບເດີພີ່ນ້ອງ. ອັນນີ້ເພິ່ນໃສ່ລົດອີຕອກອີແຕນມາ ແລ້ວກໍມາ ດຽວຊິຫາສະຖານທີ່ຕັ້ງ. ຕົວນີ້ມາອີກ ພາວເວີແອມຍັງແທ່ນໜຶ່ງນີ້ ສອງແທ່ນນີ້ຂັບເບສ ແຕ່ແທ່ນໜຶ່ງນີ້ຂັບກາງ. ເອົາ ເດັກນ້ອຍຊຸນລະມຸນນະ ຄົນຫຼາຍເດ້ພີ່ນ້ອງບາດນີ້. ເອົາ ຟັງພາວເວີນີ້ຖືວ່າປຸງ ເຄື່ອງປຸງນີ້ລະຕໍ່ເລີຍເດ້ບາດນີ້ນີ້ ສອງແທ່ນພາວເວີແອມເພິ່ນພີ່ນ້ອງ ຂັບເບສຊັ້ນລຸ່ມ ມີໝໍ້ຍົກອັນນີ້ ມິກເຊີເພິ່ນໃສ່ຕົວນີ້. ຕົວນີ້ຕູ້ບາດນີ້ ເອົ້າ ເພິ່ນຕັ້ງຕູ້ເບສເນາະ ຝັ່ງນີ້ລົງໄປແລ້ວສາມໃບ ສາມໃບແລ້ວ ສີ່ໜ່ວຍ ສີ່ໃບ ແປດໃບ ແປດດອກທັງໝົດນີ້ ດອກ 18 ລົງໄປເລີຍ. ຕໍ່ເອົາໄຟບ້ານເດີພີ່ນ້ອງ ມື້ນີ້ ແປດໃບ ແປດດອກ. ດຽວຝັ່ງເຮືອນຄົວ ດຽວສາລີພາໄປເບິ່ງຝັ່ງນີ້ກ່ອນ ຊຸນລະມຸນເນາະ ຄົນຫຼາຍໆນີ້ ຄົນຫຼາຍເດ້. ໃນງານນີ້ກໍຖືວ່າເປັນອີກງານໜຶ່ງທີ່ວ່າມີການແຕ່ງຢູ່ຄົວກິນ. ພາມາເບິ່ງບ່ອນເຮືອນຄົວພິເສດເລີຍ ເຂົາເຮັດໃນຈຸດສູງໆແບບນີ້ນະ ກະສວຍງາມ ແລ້ວກະມີຄວາມແຕກຕ່າງໄດ໋ນີ້ເດ້. ມັນຈະມີບ່ອນເຮັດຢູ່ເຮັດກິນແບບນີ້ ນີ້ຂຶ້ນມາແລ້ວກະຜັກລາບ ປຸກປັກ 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 ປຸກເປັກນີ້ ຫຼາຍຄົນມາຮວມຕົວ ອ້າຍນ້ອງເພິ່ນຊ່ອຍກັນໃນຍາມວຽກ ກະຖືວ່າງານຈຳເປັນແຫຼະ. ສາມັກຄີກັນສຳລັບໃນໝູ່ບ້ານງານແຕ່ງ. ຕົວນີ້ເປັນອາຫານງົວເດີບັດນີ້. ສ່ວນຕົງນີ້ກໍພະແນກແມ່ຍິງ ຜູ້ຍິງອັນນີ້ ໂອ້ ເພິ່ນເຮັດອາຫານຫຼາຍໆຢ່າງ. ເຮືອນເຈົ້າພາບຝ່າຍຍິງເຈົ້າສາວນະ ຫຼັງນີ້ແຫຼະ ຫຼັງນີ້ແຫຼະພີ່ນ້ອງ. ດຽວເກັບພາບຕໍ່ເນື່ອງເດີ ຕໍ່ຟືນຕໍ່ໄຟຝັ່ງນີ້ ເບື້ອງຫຼັງວົງນີ້. ທາງຮ້ານຕະຫຼາດເພິ່ນມາຂາຍເຄື່ອງ ອັນນີ້ດັງໄຟບໍ່ລອຍ? ນ້ອງເພິ່ນຊິປີ້ງໄດ້ນີ້ ນີ້ປີ້ງຂອງກິນຂອງຢູ່ນີ້ເດ້ ຈາມປີ້ງຂອງກິນຂອງຢູ່ ຂະໜົມ ໂອ້ ຫຼາຍ. ບັດນີ້ມາແລ້ວ ບັດນີ້ມາຂາຍຕອນຄ່ຳໆ ຊ່ວງກາງຄືນນີ້ ໂອ້ ຈະໄດ້ຂາຍດີເດ້. ເຂດບ້ານນອກບ້ານນານະຄອນນິຍົມ ຊື້ຢູ່ຊື້ກິນກັນ. ມານ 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 ເຂົາມາຊື້ເລີຍເດ້ນີ້. ໂອ້ ແມ່ຄ້າເພິ່ນວ່າມານ ມານ ເອົ້າ ມານກໍມານ. ເປີດໄຟແລ້ວບັດນີ້ພີ່ນ້ອງ ແຕ່ວ່າພາບມັນຈະມືດ ຄ່ຳແລ້ວເດ້ບັດນີ້. ຊິເຊັກສຽງບັດນີ້ ເວລາໜ້າຈະຢູ່ໃນ 5 6 ນະ ປະມານນີ້ແຫຼະ 5 6 ໂມງແລງແລ້ວ. ເປີດເຄື່ອງບັດນີ້ ເອົ້າ ສັນຍານຂຶ້ນມາແລ້ວ ສັນຍານພຸ້ນ. ເອົ້າ ຊິໄດ້ເຊັກສຽງບໍ່ຫຍັງບັດນີ້. ຕອນນີ້ເພິ່ນປ່ອຍເບສເດີພີ່ນ້ອງ. ອັນນີ້ສອງ ໜຶ່ງດອກບໍ່? ສອງ ສອງດອກ ອັນນີ້ສອງດອກເບສ. ເຊັກເບສກ່ອນ ກາງແຫຼມມັນຍັງບໍ່ໄດ້ເຊັກພີ່ນ້ອງບັດນີ້. ເອົ້າ ຕອນນີ້ປ່ອຍແລ້ວ ປ່ອຍສຽງແລ້ວ. ອັນນີ້ເຂົາປູກຕົ້ນກ້ວຍໄດ້ນີ້ ໜ້າເວທີພີ່ນ້ອງ ກາງຄືນ ເຂົາຟ້ອນນີ້ ເຂົາເຕັ້ນ ເຂົາອ້ອມມານີ້ແຫຼະ ອ້ອມຕົ້ນກ້ວຍນີ້ແຫຼະນີ້. ບັນຍາກາດຕອນກາງຄືນທຸກຄົນ ບັດນີ້ຊິໄດ້ຜູກແຂນຫຼືແນວໃດນີ້ ຖ້າລຸ້ນນຳກັນເດີພີ່ນ້ອງເດີ ອີກໜຶ່ງງານຢູ່ໃນຄລິບນີ້. ແຂກຖືວ່າມາຫຼາຍແລ້ວຕອນກາງຄືນນີ້. ສາລີມາຢູ່ຝັ່ງເຮືອນຄົວນີ້ ຊຸນລະມຸນນະ ຄົນຫຼາຍແລ້ວ. ຝັ່ງນີ້ນີ້ຕັກອາຫານໄດ້ນີ້ເດ້ ເຂົາຕັກອາຫານ ເພື່ອໃຫ້ແຂກໄດ້ຮັບປະທານອາຫານໃນຈຸດນີ້. ຊຸນລະມຸນນະ ຄົນນີ້ເລີ່ມຫຼາຍແລ້ວບັດນີ້. ມາເຖິງພີ່ນ້ອງເອີຍເນາະ ກໍຂໍຮຽນເຊີນກັນແລະກັນເນາະ ເຊີນຜູກຂໍ້ຕໍ່ແຂນລູກຫຼານພີ່ນ້ອງເອີຍເນາະ. ບໍ່ວ່າຊິເປັນຜູ້ບ່າວຜູ້ແພ້ວກໍຕາມພີ່ນ້ອງເອີຍ ຜູກຂໍ້ຕໍ່ແຂນ ຮັກສາເສຍເວລາ ກໍເຊີນຜູກຂໍ້ຕໍ່ແຂນເວລາ ມັນບໍ່ຖ້າໃຜເດ້ພີ່ນ້ອງເນາະ ກັນແລະກັນເດີພີ່ນ້ອງເດີ. ໃຫ້ເດ້. ເຂົາຜູກແຂນຕອນກາງຄືນພີ່ນ້ອງ ນີ້ແຫຼະປະເພນີງານແຕ່ງ ກໍຈະມີຄວາມປະປົນ ແລະ ແຕກຕ່າງກັນໄປ. ຫຼັງຈາກທີ່ຜູກແຂນແລ້ວກໍຈະໄດ້ອອກຟ້ອນຮອບລຳວົງນີ້ ໜ້າຈະເປັນຫຼັງຈາກທີ່ແລ້ວຜູກແຂນນັ້ນແຫຼະພີ່ນ້ອງເນາະ. ຕາມຮີດຄອງປະເພນີ ກໍຈະມີຄວາມງົດງາມສວຍງາມ ເປັນເອກະລັກຂອງຊາວບ້ານ ຫຼືວ່າເຂດໝູ່ບ້ານເລີຍ.